ຫ້າ ມາລຸ້ນກັນໄດ້ບໍ່? ເດ້ ເດ້ ໄປປ້ຳ. ຂີ້ເຫຍື້ອຫຼາຍໆ. ເຫຍື້ອນຳກິນນີ້. ບາດທີຫ້າໄດ້ສອງໂຕ. ເບິ່ງບາດທີຫົກ. ຄາຫຍ້າ ໂອ້ ຫຼາຍເລີຍ ແຜ່ນຈຸ່ມເຂົ້າຫຍ້າເລີຍ ໄດ້ລົງຢຳບໍ່? ບາດທີເທົ່າໃດນີ້? ບາດທີຫົກ. ເອີ ເຫັນປາຢູ່ກາງ. ນັບເບິ່ງ ຊິວອ້າວ ປາຊິວອ້າວ ທີໜຶ່ງ. ມາເບິ່ງງວດນີ້ໄດ້ຈັກໂຕ ຊິນັບໄປເລີຍເນາະ ໜຶ່ງລະ ສອງ ສາມ ຫ້າ ຫົກ ເຈັດ ແປດ ເກົ້າ 10 ຄືຊິກວຍສອງເຄ ຫາສະໜາມກອບເຮົາ. ປາກຳລັງຂຶ້ນ. ປາທີຫົກ. ປາຫຍັງເດ່ນີ້ ສ່ວນຫຼາຍນີ້ ປາຂາວເນາະ ປາຂາວມົນນີ້ ມີແຕ່ປາຂາວມົນ ມີແຕ່ປາຂາວມົນເລີຍນີ້. ປາຊິວອ້າວ ປາຂາວມົນ ຫວ່ານບໍ່ຮອດ 10 ບາດເນາະ ປາຫາກະບາດທີຫົກ. ສ່ວນຫຼາຍມັນຈະຢູ່ແຄມແມ່ນບໍ່? ຍິງມາແລ້ວ ມາເບິ່ງບາດທີເຈັດ ພິລຶກຫຼາຍ. ຊາກເລີຍພີ່ນ້ອງເອີຍ ຊິວອ້າວພຸ້ນ ປາຊິວ ລຸ້ນນີ້ ລຸ້ນນີ້ໂລດ ທຽບຂະໜາດໃຫ້ເບິ່ງ ປາຊິວ ອັນນີ້ ປາຂາວ ປາຊິວໃຫຍ່ຂະໜາດເນາະ. ໂອ້ ເຫຼືອເຟືອ ບາດທີເຈັດ. ຈືດ ແຊບເດ້ຈືດ ທອດກອບໆ ຕຳບັກຫຸ່ງ ເຂົ້າຮ້ອນໆເນາະ ລຳໂລດເລີຍ ເຂົ້າອຸ່ນ. ໃນແຫ່ກໍຍັງບັກຫຼາຍຢູ່ພີ່ນ້ອງເອີຍ. ດຽວມາເບິ່ງບາດທີແປດ ຊິໄດ້ຫຼາຍສ່ຳໃດ ປາຍັງບໍ່ຮອດ 10 ບາດ. ຕິດຕາມບາດທີແປດ ວ່າຊິໄດ້ຫຼາຍກວ່າເກົ່າບໍ່. ສຳລັບຄລິບຕູ້ໄລ່ພາບຸກ EP 2 ກໍຈົບລົງພຽງເທົ່ານີ້ ແລະ ຂໍຝາກຕິດຕາມ ກົດໄລ ກົດ Subscribe ຕິດຕາມຄລິບຕໍ່ໄປວ່າຕູ້ໄລ່ເພິ່ນຈະໄປຫາກິນຢູ່ໃສ ຊິເປັດ ຫຼື ໄປຫວ່ານແຫຢູ່ໃສ. ຂອບໃຈ.